ໂອ້ຍ ໂອ້ໂຫ ສະບາຍດີ ມື້ນີ້ຢູ່ກັບຕັງເຟຣນລີອີກແລ້ວ. ມື້ນີ້ຢູ່ໃນລາຍການເຮັດຫຍັງດີວະ? ມື້ນີ້ເຮົາຊິມາກິນໝາກຫຍັງ ສະລິມປິນ ຕາສະລິມປິນ ກິນໝາກສະລິມປິນ ໝາກເຜັດ ເອີຍ ແຈ່ວນີ້ ໝາກເຜັດຈຳນວນ 30 ບາດ ເອີຍ. ເອົາ ບາງຄົນກໍຮ້ອງໝາກສະລິງປິງ ບາງຄົນກໍຮ້ອງໝາກເຟືອງຝຣັ່ງ. ສະລິງປິງນີ້ກະເລື່ອງວິຕາມິນຊີກະສູງເນາະ ແມ່ນໃຜທີ່ມັກເຫືອກອອກເລືອດ ສົກຊີກ ແລ້ວກະສາມາດໄປກິນອັນນີ້ແລ້ວເອົາທາໃສ່ ມັນກະສາມາດບັນເທົາໄດ້. ເອົ້າ ສົມມຸດ ຜ່ານມາ ສົມມຸດສົກແຕກແລ້ວຊິເອົາທາ ມາທາເປັນລິບສະຕິກເລີຍບໍ່? ເອີ ທາເປັນລິບສະຕິກ ເຮີ້ຍ ຮັບຮອງເລີຍ. ໂອ້ຍ ໄດ້ວ່າ ຮັບຮອງເລີຍວ່າແຊບ. ເອົ້າ ບໍ່ໄດ້ເຊົາຫວາ? ບໍ່ ເປັນແບບສົກຮ້ອນໃນບໍ່ ຫຼືວ່າເຫືອກ ຕາມເຫືອກເຮົານີ້ເລືອດມັກອອກ ໂຕນີ້ເອົາໄປຫຍ້ຳແກ້ໄດ້ ອັນນີ້ ແລ້ວກະສາມາດລົດກົດໃນກະເພາະໄດ້ອີກ. ເວລາເຮົາແບບເຈັບກະເພາະແລ້ວມັນບິດໆໆຫຼາຍໆ ອັນນີ້ຊ່ວຍໄດ້. ໂອ້ ລັກສະນະແບບເຈັບກະເພາະແລ້ວມັນບິດທີ່ມັນ ເອີ ບໍ່ແມ່ນຄົນລະບິດແລ້ວມັນບິດເຂົ້າຂ້າງໃນ. ເອີ ເຂົ້າໃຈ. ຖ້າມັນຈະຄຸນປະໂຫຍດປານນີ້ ຫຼາຍປານນີ້ນະ ບໍ່ກິນດີກວ່າ. ເຮີ້ຍ ເອົາໄວ້ ເອົາໄວ້. ໂອ້ຍ ແຈ່ວ ແຈ່ວອີ່ຫຍັງ ແຈ່ວມີຮອດສະປິນເນີ. ໂອ້ຍ ເອົາໄວ້ຫຍອກ ເອີ ຫຍອກ. ໂອ້ໂຫ ລອງດົມເບິ່ງ ລອງເທສ ເທສ ບອກແລ້ວ. ฉันมาทำอะไรที่นี่ ฉัນມາທຳອະໄລທີ່ນີ້. ໜັກກວ່າພິກໄທອີກ ແສບດັງ ກິນພ້ອມກັນເລີຍບໍ່? ມາ ເຮີ້ຍ ມາ. ໂອ້ ເປັນຄ້າຍໆແບບ ASMR ລວມມິດສະກິດໃຈເລີຍນີ້. ດຽວຄົນລະລາຍການ ເອີ ຄົນລະລາຍການ. ເລີ່ມ ມາ ຄົນລະມາກແລ້ວ. ເອົາເລີຍ ມາກິນໄດ້ບໍ່ນີ້? ມາເລີຍ ຈ້ຳພ້ອມກັນ. ຂະໜາດບໍ່ສຳຄັນຕິ? ບໍ່ ເຮີ້ຍ ສຳເລີຍເນາະ ເທົ່າກັນເລີຍ. ເອີ ໂອ້ ເຜັດ. ອຸ້ຍ ປະຕູ ສາມ ສອງ ກ່ອນ ຊ້ຳກ່ອນ. ບໍ່ເວີຍ ພ້ອມກັນເວີຍ. ສາມ. ເອົາ ດຽວໆໆ ຊິນັບ ແລ້ວຊິນັບໃຫ້ຫຍັງ? ມັນໃຫ້ມັນພ້ອມກັນ ໃຫ້ມັນພ້ອມກັນ ໃຫ້ມັນພ້ອມກັນ. ສາມ ສອງ ໜຶ່ງ. ເຮີ້ຍ ສຸ ກູກັບແລ້ວວະ. ເປັນຫຍັງ? ບໍ່ໄຫວແລ້ວ ແມ່ງແບບ ໜຶ່ງ ສອງ ສາມ. ສາມ ດຽວໆໆ ເອົ້າ ບໍ່ທັນ ບໍ່ ເອົາເບິ່ງຣີແອັກກ່ອນ. ເບິ່ງນະເຮີ້ຍ. ສະບາຍ ສະບາຍ ສະບາຍ. ເອີຍ ຕັ້ງ ຕຳເຈາະ ເຊຍ. ເຜັດ 30 ໝາກສຸ. ທັງຕົ້ມທັງເຜັດ. ດຽວໆ ເບິ່ງໄປເບິ່ງມາກະຄືຂອງເຈົ້າຂອງ ASMR ເວີຍ. ໄດ້ ບໍ່ໄດ້ນ້ອຍປານນັ້ນ ມາ. ເຮີ້ຍ ຫຼືວ່າປະມານນີ້. ໂອ້ໂຫ ຂາຍເບິດຊະ ມຶງຂາຍໄປເບິດຊະ. ເວລາໃຫຍ່ກະຊິປະມານນີ້. ນີ້ສຸດລະວະນີ້ເຮີ້ຍ ສຸດລະວະນີ້ເຮີ້ຍ. ເອີ ເພິ່ນໃຫ້ມາ ໃຫ້ໄດ້ສ່ຳໃດກະເອົາສ່ຳນັ້ນ. ໂອ້ ເອົາມາຫຍັງຫຼາຍ ມັນຂັບສົ່ງ. ມາ ນີ້ ດຽວໆໆ ເມື່ອກີ້ນີ້ພ້ອມກັນເນາະ ເລີ່ມຣີແອັກມາຈາກບັກຕັງ. ເອີ ມາ ມາ ມາ. ເຮີ້ຍ ໝາກນ້ອຍ ບໍ່ໄດ້ ບໍ່ໄດ້ ໂຕນີ້ບໍ່ໄດ້. ນີ້ໆໆ ໃຫຍ່ໆໆໆ ອັນນີ້ນະ ເອີ ຍາວດີ. ເບິດໝາກເລີຍເດີຕັງເດີ. ຂະໜາດນີ້ສຳຄັນບໍ່? ໂອ້ໂຫ ສຳຄັນເລີຍເນາະ. ເຮີ້ຍ ແຕ່ວ່າເຂົາວ່າ ຖາມຜູ້ຍິງແລ້ວວ່າຂະໜາດບໍ່ສຳຄັນຂຶ້ນກັບແຮງ. ໂອ້ຍ ກິນໝາກສະລິມປິງ ສະລິມປິງ ມັນຊິມາຣີວິວຂອງກັນນີ້ບໍ່ໄດ້. ເນັ້ນໆ ເນັ້ນໆ ເອົາເຂົ້າໃຫ້ສ່ຽວ. ໂອ້ຍ ໂອ້ໂຫ. ໂອ້ຍ ນ້ຳແຕກ ນ້ຳແຕກເລີຍ. ເຮີ້ຍ ສະບາຍ ສະບາຍ ຊິວເອີຍ ສະບາຍ ສະບາຍເວີຍ. ໝາກເຜັດ 30 ໜ່ວຍ ເອີຍ ຊິວໆ ສະບາຍ ສະບາຍ. ເອີ ສະບາຍ ເບິ່ງໜ້າກູບໍ່. ແມ່ງລີ້ນແຂງໃນຄຳແລກລະ. ແມ່ນໃຜຢາກເຫັນຕັງເຟຣນລີກິນສະລິງປິງ ໄປເບິ່ງຄລິບເກົ່າໆໄດ້ເນາະ. Very good ເລີຍນະ. ປັບເຂົ້າໃຫ້ ໂອ້ ສະບາຍ ສະບາຍດຽວ ດຽວ ແບບວ່າ ແຮັບປີ ເປັນໄງ ເປັນໄງ ສະບາຍ. ກູບໍ່ເວົ້າວ່າແມ່ນຫຍັງນະ. ເປັນຫຍັງ? ຄັນເວົ້າມັນຊິສະໝັກ. ໂອ້ ແກ້ວມັນກະແທກຄໍຂະໜາດເລີຍ. ເອົາຈັກບາດດູ. ດຽວໆ ເມື່ອກີ້ນີ້ຕັງມັນໃສ່ຕອນຕຳກັນ ເອົາເຂົ້າກ່ອນມາ ລອງເອົາກ່ອນນະ. ເອົາຫວາ ອູ້ຍ ໄດ້ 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 ເຮີ້ຍ ສູດກິນນຳກັນສອງຄົນຕົວະ ກູຈະອອກ. ດຽວ ຢູ່ນີ້ກ່ອນ. ດຽວ ເຈົ້າຄົນສຸດທ້າຍ ເຈົ້າຕ້ອງໄດ້ໃສ່ຫຼາຍກວ່າໝູ່. ໂອ້ຍ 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 ດຽວກໍຕ້ອງຕາຍລະ. ໂອ້ຍ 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 ເອົາ ບໍ່ກ້າ ຂໍກຳລັງໃຈ FC ລັວໆ. ກົດຫົວໃຈ ກົດຫົວໃຈ ກົດໄລ ບໍ່ໄດ້ ເອົາ ໄດ້ແຕ່ກົດ ໄດ້ແຕ່ກົດໄລ. ບໍ່ໄດ້ເຮັດ ASMR ຕໍ່ໄປເດີ ຍ້ອນມຶງເວົ້າຫຼາຍລະ. ເອີ ໄປເນາະ. ດຽວໆໆ ແມ່ນ ຕື່ມຫົວຜັກບົວດູ ຕື່ມຫົວຜັກບົວ. ໂອ້ຍ ເຄຍໃຫ້ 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 ເຄຍໃຫ້. ໝາກເຜັດ ໂອ້ຍ ແຕ່ກູບໍ່ເຫັນຮອດອັນຫົວຜັກບົວເລີຍຕອນນີ້ ເຫັນແບບເຜັດ. ໂອ້ໂຫ ເອົາໂຊກ້ອງລະຍັດເລີຍໂລດນີ້. ໂອ້ ເຮີ້ຍ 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 ໂບະເຂົ້າໃຫ້. ໂອ້ໂຫ ປະຕູນ້ຳລາຍມັນປານຝົນຕົກ. ໂອ້ຍ ເຮີ້ຍ ເປັນຫຍັງເຮີ້ຍ? ເອົາ ເຈົ້າເຂົ້າອີກແລ້ວ ເຈົ້າ ນ້ຳ ນ້ຳມານະເຮີ້ຍ ນ້ຳມາ. ເຮີ້ຍ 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 ມຶງກິນລີ້ນແລ້ວຫວາ? ເຈົ້າເຂົ້າ ເຈົ້າ ເຈົ້າເຂົ້າ ນ້ຳ ນ້ຳ ນ້ຳ. ເຮີ້ຍ ນ້ຳມາພຸ້ນ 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 ນ້ຳມາພຸ້ນ. ບອກແລ້ວ ຢ່າເກົາ ຢ່າເກົາ ບອກຢ່າເກົາ. ດຽວ ດຽວ ອອກງັບບາດດຽວເບິດໜ່ວຍເລີຍເດີ. ເອີ ເອົາ ໂອ້ ສຸດຍອດ ລົດຊາດເປັນຈັ່ງໃດ? ໂອ້ຍ ແມ່ງ ດຽວ ດຽວ ກູຢອກ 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 ງັບໄປແລ້ວ. ບໍ່ຫຼິ້ນ ບໍ່ຫຼິ້ນ ບໍ່ຫຼິ້ນ. ໂອ້ຍ ໄອ້ສັດ ເວົ້າຫຼິ້ນບໍ່ໄດ້ ບອກກັນເຈົ້າຕະລຸມບອນກູເລີຍເວີຍ. ເອົາ ເອົາເບິ່ງ ໂຊ ໂຊ ໜ່ວຍໜຶ່ງເລີຍ. ແລ້ວກູຊິເປັນຫຍັງວະຕໍ່ໄປນີ້? ເປັນສົບ. ເຮີ້ຍ ບໍ່ກິນລະ. ເອີຍ ເວົ້າຫຼິ້ນ. ເອີ ແບບສົບມັນອາດຊິປ່ຽນສີ. ນັບດູ ນັບດູ ນັບດູ. ສາມ ສອງ ໜຶ່ງ ໄປລະມີ ໄປລະມີ. ສະບາຍ ສະບາຍ. ເພາະມັນເວົ້າໄດ້ຊິ ກູເວົ້າບໍ່ໄດ້ເລີຍ. ນັ້ນແຫຼະ. ເອົາແມ່ ເລີ່ມມີກະຕຸກ ເລີ່ມມີຈັກກະຕຸກ. ເອົາ ລອງເວົ້າດູ ລອງເວົ້າຣີວິວຄວາມຮູ້ສຶກດູ. ຕຳໝາກເຜັດ. ໂອ້ຍ ນ້ຳ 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 ນ້ຳ. ໂອ້ ຄຸນອາຫານເລີຍ ແມ່ງຄຸຍໄດ້ຫຼາຍກວ່າເກົ່າ. ປະຕູ ອ້າວ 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 ອ້າວ. ດຽວຂໍຫອມຜັກບົວຊະເລີຍ. ເຮີ້ຍ ໜັກຢູ່ ມາດຶງດູດຄວາມສົນໃຈຢູ່ນີ້. ໂອ້ໂຫ ນ້ຳ. ເປັນໃດຄວາມຮູ້ສຶກ ເປັນໃດ? ໂອ້ ຊ່າງເປັນ ເອົາມາເປັນໄຫ້ກໍຍັງບໍ່ເປັນຫຍັງ. ເອີຍ ວ່າເກົາວ່າ ເອີ ມັນຈັ່ງໃດຈັ່ງຊິວ່າ. ຖ້າມີບ່ວງນີ້ສົດລະ. ເຮີ້ຍ ເຮີ້ຍ ບ່ວງແດ່ ບ່ວງແດ່ ບ່ວງແດ່. ຢ່າ ຢ່າ ຢ່າ. ອີຊີນີ້ນະ. ໂອ້ ອີຊີຫວາ. ເອີຍ ເອົາມາລອງ. ເອີ ໝາຍເຖິງແຟບມັນຫວາ. ແມ່ນແຫຼະ ແອັດແທັກອີຊີ ບໍ່ແມ່ນ. ຄົນອື່ນກິນເທື່ອລະໜ່ວຍ ກິນເທື່ອລະສາມໜ່ວຍ ເປັນຫຍັງວະ? ໂອ້ ເອີຍ ກູຮູ້ວ່າເປັນຫຍັງມັນຈຶ່ງຫັກສາມອັນ ເພາະວ່າແມ່ງຢາຍຄົນລະເຄິ່ງປ່ຽງ. ເອີຍ ບໍ່ ຄຸນອອຟ ຕົວຢ່າງ ASMR. ເອີຍ ເອີຍ ນຳໄປເລີຍ ເລີຍ ເຈົ້າຂອງ ASMR. ASMR. ເຮີ້ຍ ສາມໜ່ວຍເດີ. ເອີ ເອີ ເຮີ້ຍ ສາມໜ່ວຍເດີ. ເຮີ້ຍ ແທ້ຫວາ. ສາມ ສອງ ໜຶ່ງ. ເປັນຫຍັງເຄີຍສັ່ນ? ເປັນກູບໍ່ໄດ້ດອກນີ້ນະ. ເຮີ້ຍ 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 ຢ່າ ຢ່າ. ເຮີ້ຍ ມັນສັ່ນ ເຮີ້ຍ ເຮີ້ຍ ຢ່າ ເຮີ້ຍ ຢ່າ. ສັ່ນເລີຍ. ໂອ້ຍ ຕົ້ມ ມາ ສ່ຳໃດກໍແຈ່ວນະ ນະ ເອົາບໍ່ໄດ້ຫວາ? ໂອ້ໂຫ ເຮີ້ຍ ເອົາໝາກຈ່ອຍກວ່ານີ້ຫວາ? ໝາກຈ່ອຍກວ່ານີ້. ເອີ ຈ່ອຍກວ່ານີ້. ເອີ ຟັງເລີຍ ເບິ່ງແຈ່ວສຸດ ແມ່ນ ກູຢາກອັນນັ້ນກໍໄດ້ ປະຕູ ໂອ້ຍ ທີນີ້ຕ້ອງໃຫ້ຍົກໃຫ້ຕັກມາໃສ່ເທົ່ານັ້ນ. ຍື່ນໄປບາດໜຶ່ງແລ້ວເອົາເຂົ້າມາ. ສະບາຍ ສະບາຍ ຊ່ຳນີ້ ຊ່າງຫຼິ້ນເນາະ. ເອົາເປັນຫຍັງ? ເອົ້າ ຊ່ຳ ໂອ້ຍ ເອົາຈ້ຳໃໝ່ກໍໄດ້ນະ. ໂອ້ ສຸດຍອດເລີຍ ບໍ່ມີໃຜກ້າເຮັດ. ເອົາມັນດ້ານໆ ເອົາມັນດ້ານໆໜ້ອຍໜຶ່ງ ເອົາມັນດ້ານໆໜ້ອຍໜຶ່ງ. ເອີຍ ບໍ່ວ່າຊິຄວາຍເອົາໃຫຍ່ໆ ເອີຍ ແບບວ່າກະດີ ກະດີ. ເອົາ ບໍ່ໄດ້ ບໍ່ໄດ້ ໃສວ່າມັນບໍ່ສົ້ມ ລອງໃສ່ຫຼາຍໆໜ້ອຍດູ. ທຳຄວາມສະອາດດູ ທຳຄວາມສະອາດດູ. ເອົ້າ ຢູ່ນີ້. ເອົາລະວະນີ້. ເອີ ເອົາມາ. ໜຶ່ງ ສອງ ສາມ. ໂອ້ໂຫ. ເຮີ້ຍ. ໂອ້ ສອງຄົນກິນແບບຄືອີຊີ ຊີເບ້ຍນີ້ ຊື່ອາ ຊື່ອາຢູ່. ໄປກິນແຂ້ວ. ເອີ ມາ. ເຮັດແບບລູກຊີ້ນໂລດ ເຮີ້ຍ ເຮັດແບບລູກຊີ້ນໂລດ. ໄດ້ແລ້ວ ໄດ້ແລ້ວ. ເອີ ເອີ ແທ້ວ່ະ. ເອີ ເມື່ອກີ້ນີ້ສາມແລ້ວ ບາດນີ້ຕ້ອງສີ່. ເອີ ໂອ້ ເຮີ້ຍ ທຸກຄົນຢ່າເຮັດຕາມເດີ ເພາະວ່າເຮັດອີ່ຫຼີ ໜັກອີ່ຫຼີ 30 ໝາກ ບໍ່ເຄີຍແບບກິນແຈ່ວທີ່ມັນສຸດໆຈັ່ງຊີ້ຈັກເທື່ອ ກິນໄດ້ແຕ່ສາມສີ່ໝາກ ເຮີ້ຍ ກິນໄດ້ແຕ່ອັນຫ້າຫົກໝາກ ເຮັດອັນນີ້ແມ່ນ ລີ້ນແຂງເລີຍຕອນນີ້ແບບ ຂໍເວົ້າແດ່ ເວົ້າບໍ່ອອກເລີຍ. ໂຄດສົ້ມ. ເອົາ ແລ້ວມຶງກິນໂຊເພື່ອ ເຮີ້ຍ ໄດ້ວ່າເກົ່າ. ຕັງເຟຣນລີທັງທີຕ້ອງບໍ່ທຳມະດາ. ເຮີ້ຍ ວ່າ ເອົາວ່າ ເຮີ້ຍ ເອົາວ່າ ເອີ ຕັດໂຊດູ. ເຮີ້ຍ ກະສຳລັບຄລິບນີ້ກະຈົບໄປແລ້ວເນາະ. ເອີຍ ເອີ ເອົາຫຍັງວະ? ໂອ້ ມຶງເອີຍ. ອີຢາ ໂອ້ ແມ່ງມືສັ່ນເລີຍ ມືສັ່ນ ມືສັ່ນເລີຍ. ເອົາແມ່ເອີຍ ມັບ ມັບ. ເຮີ້ຍ ແຊບວ່ະ ແຊບຫຼາຍ ເຜັດບໍ່ເຜັດ. ເອົາ ສຳລັບໃຜມາເບິ່ງເປັນຄັ້ງທຳອິດກໍຢ່າລືມກົດຕິດຕາມຊ່ອງເຮົາໄວ້ເນາະ ຢູ່ທາງເຟສບຸກ ແລ້ວກໍຢູທູບ. ໂດຍ. ສຳລັບຄລິບນີ້ກໍກິນສະລິງປິງໂຊເນາະ ຄັນມັກກໍຢ່າລືມ ກົດໄລ ກົດແຊ ກົດຊັບສະໄຄຣບເຊັ່ນເກົ່າ ເອີຍ ເຊັ່ນເດີມ. ຜູ້ໃດທີ່ເບິ່ງແລ້ວມ່ວນແລ້ວຫົວ ລອງເອົາຄລິບນີ້ແຊ ແລ້ວແທັກໃຫ້ໝູ່ເບິ່ງວ່າກິນໄດ້ບໍ່ ກ້າເຮັດແບບນີ້ບໍ່. ປະເພດ 30 ໜ່ວຍເດີນີ້. ຢ່າໄປເຮັດຕາມຫຼາຍເດີ ຜູ້ໃດທີ່ກິນເຜັດບໍ່ໄດ້ ຢ່າເດີ. ຢ່າ ອັນຕະລາຍສຸດໆ ຕົວນີ້ນະ. ພົບກັນໄປສຳລັບ EP ນີ້ ເຈີກັນໃນ EP ຕໍ່ໄປ. ຂໍຂອບໃຈ.